ວັນແມ່ຍິງສາກົນຄົບຮອບ 116 ປີໃນປີນີ້, ຜ່ານການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ຂອງສູນກາງສະຫະພັນແມ່ຍິງລາວວາງອອກ, ໄດ້ເຮັດໃຫ້ເອື້ອຍນ້ອງແມ່ຍິງພາຍໃນອົງການກວດສອບແຫ່ງລັດ ໄດ້ຮັບໃບຍ້ອງຍໍເປັນບຸກຄົນ 3D ກວມເອົາ 93 ສ່ວນຮ້ອຍ, ເຊິ່ງເກີນຄາດໝາຍຈາກ 90 ສ່ວນຮ້ອຍທີ່ວາງໄວ້, ພ້ອມທັງໄດ້ຮັບນາມມະຍົດທຸງໄຊ 3D ສອງສະໄໝຊ້ອນກັນ. ໂດຍຜັນຂະຫຍາຍຂໍ້ແຂ່ງຂັນ 3D ຂອງສູນກາງສະຫະພັນແມ່ຍິງລາວວາງອອກ, ແມ່ຍິງອົງການກວດສອບແຫ່ງລັດມີຄວາມຕັດສິນໃຈສູງໃນການຈັດຕັ້ງປະຕິບັດພາຍໃຕ້ຄຳຂວັນ ຮັກຊາດ ແລະ ພັດທະນາ ທີ່ເປັນບ່ອນອີງໃຫ້ແກ່ຄະນະສະຫະພັນແມ່ຍິງອົງການກວດສອບແຫ່ງລັດ. ພາຍໃຕ້ການຊີ້ນຳນຳພາຂອງຄະນະບໍລິຫານງານພັກອົງການກວດສອບແຫ່ງລັດ, ເຮັດໃຫ້ສາມາດຍາດໄດ້ຜົນງານທີ່ພົ້ນເດັ່ນ. ທ່ານນາງ ວົງແສງ ປັນຍາພິມ ຮອງປະທານສະຫະພັນແມ່ຍິງອົງການກວດສອບແຫ່ງລັດໃຫ້ຮູ້ວ່າ, ສະມາຊິກເອື້ອຍນ້ອງແມ່ຍິງພາຍໃນອົງການກວດສອບແຫ່ງລັດມີທັງໝົດ 92 ຄົນ. ຕະຫຼອດໄລຍະ 5 ປີທີ່ຜ່ານມາ, ທາງສູນກາງສະຫະພັນແມ່ຍິງລາວວາງອອກ ເຫັນວ່າສະມາຊິກແມ່ຍິງໄດ້ຮັບການຍ້ອງຍໍເປັນບຸກຄົນ 3D ກວມເອົາສະເລ່ຍ 93 ສ່ວນຮ້ອຍ, ລື່ນຄາດໝາຍທີ່ວາງໄວ້ 90 ສ່ວນຮ້ອຍ, ໄດ້ນາມມະຍົດທຸງໄຊ 3D ສອງສະໄໝຊ້ອນກັນ. ແລະ ຊຶ່ງວ່າຜ່ານການຈັດຕັ້ງປະຕິບັດນັ້ນ ລະແມ່ນພວກເຮົາສາມາດປະເມີນໄດ້ວ່າ ເອື້ອຍນ້ອງແມ່ຍິງຂອງອົງການກວດສອບແຫ່ງລັດນີ້ ລະແມ່ນໄດ້ເປັນສະມາຊິກແມ່ຍິງທີ່ເປັນສະມາຊິກ 3D ຖືວ່າກວມເອົາຫຼາຍເປີເຊັນສົມຄວນເນາະ. ອັນຊຶ່ງວ່າຢູ່ໃນ 5 ປີທີ່ຜ່ານມານີ້ ພວກເຮົາສະເລ່ຍລວມລະແມ່ນວ່າສຳເລັດ 93 ເປີເຊັນ ຊຶ່ງວ່າເປົ້າໝາຍຂອງພວກເຮົາທີ່ຕັ້ງເອົາໄວ້ຢູ່ແມ່ນ 90. ເຈົ້າ, ອັນນັ້ນກໍແມ່ນອັນໜຶ່ງທີ່ວ່າມີຜົນງານພົ້ນເດັ່ນ. ແລະ ບັນຫາທີສອງກໍແມ່ນວຽກງານການສ້າງການພັດທະນາແມ່ຍິງນີ້ ໂດຍສະເພາະລະແມ່ນການສົ່ງເສີມຄວາມກ້າວໜ້າຂອງແມ່ຍິງ. ເຈົ້າ, ການສົ່ງເສີມຄວາມກ້າວໜ້າຂອງແມ່ຍິງນີ້ແມ່ນໄດ້ສະແດງອອກຢູ່ໃນຜົນງານຕົວຈິງ ໃຫ້ແມ່ນໄດ້ສະແດງອອກຢູ່ໃນການຈັດຕັ້ງປະຕິບັດ ແລ້ວກະສະແດງອອກຢູ່ໃນຕຳແໜ່ງງານຕ່າງໆເນາະ ແລະ ແມ່ນຕຳແໜ່ງບໍລິຫານຂອງເອື້ອຍນ້ອງແມ່ຍິງຂອງພວກເຮົານີ້ ຕັ້ງແຕ່ຂັ້ນຮອງພະແນກຂຶ້ນໄປ ລະແມ່ນດຽວນີ້ລະແມ່ນຖືກກວມເອົາ 44 ເປີເຊັນເນາະ ຖືວ່າລື່ນຄາດໝາຍທີ່ວ່າເປົ້າໝາຍຂອງພັກເພິ່ນໄດ້ວາງໄວ້ຢູ່ໃນ 30 ເປີເຊັນ 5 ປີທີ່. ຄຽງຄູ່ກັບຜົນງານທີ່ເອື້ອຍນ້ອງແມ່ຍິງຍາດມາໄດ້ນັ້ນ, ຍັງມີສິ່ງທ້າທາຍໃນສະພາບປັດຈຸບັນທີ່ເອື້ອຍນ້ອງແມ່ຍິງພາຍໃນອົງການກວດສອບຕ້ອງໄດ້ຝຶກຝົນຕົນເອງ ເຊັ່ນ ຮຽນຮູ້ການນຳໃຊ້ປັນຍາປະດິດເຂົ້າໃນການເຄື່ອນໄຫວວຽກງານແມ່ຍິງ ແລະ ວຽກງານວິຊາສະເພາະໃຫ້ໄດ້ຮັບໝາກຜົນ. ສຳລັບສິ່ງທ້າທາຍຫຼັກໆ ກໍແມ່ນບັນຫາການພັດທະນາເອື້ອຍນ້ອງແມ່ຍິງນີ້ເນາະ. ເປັນຫຍັງຈັ່ງວ່າແນວນັ້ນ? ເພາະວ່າສັດສ່ວນສ່ວນໃຫຍ່ຂອງເອື້ອຍນ້ອງແມ່ຍິງຢູ່ໃນອົງການກວດສອບແຫ່ງລັດນີ້ແມ່ນຍັງມີຂໍ້ຈຳກັດເລື່ອງພາສາຕ່າງປະເທດ. ບາດນີ້ວຽກງານກວດສອບແຫ່ງລັດຂອງພວກເຮົານີ້ ສ່ວນໃຫຍ່ແລ້ວລະແມ່ນເຮົາໄດ້ຮຽນເອົານຳຈາກຕ່າງປະເທດ ເພາະວ່າອົງການກວດສອບແຫ່ງລັດເຮົາ ຖ້າວ່າທຽບໃສ່ປະເທດອື່ນລະແມ່ນຍັງໜຸ່ມນ້ອຍຢູ່ ແລ້ວພະນັກງານເຮົາສ່ວນຫຼາຍກໍຍັງຢູ່ໃນລຸ້ນໜຸ່ມນ້ອຍເນາະ. ສະນັ້ນ ຖ້າບໍ່ໄດ້ພາສາຕ່າງປະເທດ ກໍແມ່ນການຮຽນຮູ້ຈາກພາຍນອກ ແມ້ກະທັ່ງວ່າການນຳໃຊ້ພວກເຕັກໂນໂລຊີທີ່ທັນສະໄໝກໍຕາມເນາະ ກໍຖືວ່າຍັງມີຄວາມສ່ຽງສົມຄວນ ຖືວ່າເປັນສິ່ງທ້າທາຍອັນໜຶ່ງ. ແລະ ອັນທີສອງກໍແມ່ນຄືຂ້າພະເຈົ້າວ່າເລື່ອງເຕັກໂນໂລຊີນີ້ແຫຼະ ການນຳໃຊ້ເຕັກໂນໂລຊີຍຸກປັດຈຸບັນນີ້ຖືວ່າເປັນຍຸກດິຈິຕອລລະ ແຕ່ວ່າເອື້ອຍນ້ອງແມ່ຍິງເຮົາຈຳນວນໜຶ່ງກໍແມ່ນຍັງບໍ່ທັນລົງລຽນໃນການນຳໃຊ້ເຕັກໂນໂລຊີ ໂດຍສະເພາະລະແມ່ນການນຳໃຊ້ AI ເຂົ້າໃນການເຮັດວຽກຕົວຈິງ. ການນຳໃຊ້ AI ບໍ່ໝາຍຄວາມວ່າຮູ້ນຳໃຊ້ຊື່ໆ ແຕ່ວ່າຕ້ອງຮູ້ວິເຄາະວິໄຈຂໍ້ມູນທີ່ໄດ້ມາວ່າແມ່ນຄວາມຖືກຕ້ອງ ຫຼື ເໝາະສົມແລ້ວບໍ່ ຫຼືວ່າແນວໃດ. ອັນນັ້ນກໍແມ່ນບັນຫາໜຶ່ງທີ່ວ່າເປັນສິ່ງທ້າທາຍສຳລັບເອື້ອຍນ້ອງແມ່ຍິງຂອງພວກຂ້າພະເຈົ້າເຈົ້າ. ສຳລັບທິດທາງແຜນການໃນຕໍ່ໜ້າຂອງທາງສະຫະພັນແມ່ຍິງອົງການກວດສອບແຫ່ງລັດ ຈະສືບຕໍ່ຜັນຂະຫຍາຍສາມແຜນງານ ເກົ້າເປົ້າໝາຍຂອງຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ແລະ ມະຕິກອງປະຊຸມໃຫຍ່ສະມາຊິກສະຫະພັນແມ່ຍິງອົງການກວດສອບແຫ່ງລັດໃຫ້ປາກົດຜົນເປັນຈິງ.